ນ້ຳຫວານກັບຂອງຫວານເຢັນວ່າຊັ້ນ ມັນຄືອັນດຽວກັນພີ່ນ້ອງ. ບ້ານຂ້ອຍເອີ້ນວ່ານ້ຳຫວານ ສ່ວນບ້ານຫົວໜ້າຂ້ອຍ ຫຼືວ່າຢູ່ຝັ່ງໄທແຖວທີ່ເພິ່ນຢູ່ ເພິ່ນເອີ້ນວ່າຂອງຫວານເຢັນ. ຊ່ວງມາໄທແລກໆເລີຍ ເດືອນ 4 ເດືອນ 5 ຫົວໜ້າພາໄປຊື້ຂອງ ບາດນີ້ມັນຮ້ອນ ຫົວໜ້າວ່າດຽວຊິພາໄປກິນຂອງຫວານເຢັນໃຫ້ມັນຊື່ນໃຈເດີ. ຊັ້ນກໍບໍ່ເຂົ້າໃຈວ່າຂອງຫວານເຢັນມັນຄືອີ່ຫຍັງ ກໍນັ່ງລົດໄປ ບາດນີ້ໄປຮອດຮ້ານວ່າ ໂອ້ ອັນນີ້ຮ້ານນ້ຳຫວານນີ້ຫວ່າ. ຢາກຫົວພີ່ນ້ອງ ຢາກຫົວເຈົ້າຂອງວ່າ ໂອ້ ອັນນີ້ຄືຮ້ານນ້ຳຫວານ. ຖາມຫົວໜ້າວ່າ ບ້ານເຈົ້າເອີ້ນວ່າອັນນີ້ຂອງຫວານເຢັນບໍ່? ເພິ່ນວ່າແມ່ນລະ ອັນນີ້ເຂົາເອີ້ນວ່າຂອງຫວານເຢັນ. ຂ້ອຍລະວ່າ ລະນ້ຳຫວານບ້ານເຈົ້າເດ ມັນເປັນຈັ່ງໃດ? ເພິ່ນວ່ານ້ຳຫວານບ້ານຂ້ອຍກໍຊິເປັນພວກນ້ຳແດງນ້ຳຂຽວຫຍັງຊີ້ ເຂົາຊິເອີ້ນວ່ານ້ຳຫວານ ແຕ່ວ່າຖ້າເປັນແບບນີ້ ສ່ວນຫຼາຍເຂົາເອີ້ນວ່າຂອງຫວານເຢັນວ່າຊັ້ນ. ກໍເລີຍຈື່ໄວ້ ໂອ້ ອັນນີ້ຄືຂອງຫວານເຢັນຂອງອັນຝັ່ງໄທວ່າຊັ້ນເນາະ. ມື້ນີ້ຊັ້ນກໍຊິມາເຮັດຂອງຫວານເຢັນນີ້ໃຫ້ຫົວໜ້າກິນ ເພາະວ່າບອກລາວວ່າດຽວຊິເຮັດໃຫ້ກິນດອກ ອັນນ້ຳຫວານໝາກມີຫັ້ນນະ. ເຮັດກໍເຮັດແບບງ່າຍໆ ໃສ່ກະທິກ່ອງນະພີ່ນ້ອງ ເອົາມາຕົ້ມ ຫຼືວ່າເອົາມາຂ້ຽວຫັ້ນນະ ໃສ່ນ້ຳຕານອັນຊາຍແດງ ແລ້ວກໍໃບເຕີຍ ໃສ່ເກືອໜ້ອຍໜຶ່ງ ແລ້ວກໍເປີດໄຟອ່ອນໆ ຄົນໂຄເລໂຄເລໃຫ້ນ້ຳຕານ ແລ້ວກໍກະທິມັນປະສົມກັນເຂົ້າໃຫ້ມັນດີເລີຍ. ແຕ່ວ່າລະວັງຢ່າໃຫ້ມັນຟົດ ຫຼືວ່າໃຫ້ມັນເດືອດ ເພາະມັນຊິແຕກມັນ. ຄົນໄປຄົນມາ ມັນກໍເປັນອັນເສັດສິ້ນ. ບາດນີ້ຊິມາເຮັດນ້ຳເຊື່ອມພີ່ນ້ອງເນາະ. ນ້ຳເຊື່ອມນີ້ກໍບໍ່ໄດ້ມີຫຍັງຍາກ ໃສ່ນ້ຳຕານຊາຍລົງໄປອີກພີ່ນ້ອງ ໃສ່ເກືອ ໃສ່ໃບເຕີຍ ແລ້ວກໍໃສ່ນ້ຳເປົ່າ. ບາດນີ້ເຮົາກໍຄົນ ຄົນໂຄເລໂຄເລໃຫ້ນ້ຳຕານຊາຍມັນແຕກອອກຈາກກັນ ຫຼືວ່າໃຫ້ມັນຟົດ ກໍເປັນອັນເສັດສິ້ນ. ເຮັດງ່າຍແຮງຂອງຫວານ ແຕ່ວ່າຊັ້ນນີ້ບໍ່ຄ່ອຍມັກປານໃດເນາະ ກໍເລີຍບໍ່ຄ່ອຍເຮັດລົງ ບໍ່ຖະໜັດປານໃດ. ຖາມວ່າເຮັດໄດ້ບໍ່ ກໍເຮັດໄດ້ຢູ່ພີ່ນ້ອງ ແຕ່ວ່າສ່ວນໂຕເປັນຄົນບໍ່ມັກກິນຂອງຫວານ ກໍເລີຍວ່າບໍ່ຢາກເຮັດປານໃດ. ຄັນຫົວໜ້າບໍ່ຂໍມາກໍບໍ່ເຮັດພີ່ນ້ອງ. ອັນນີ້ເຄື່ອງຄຽງທີ່ຈະມາໃສ່ກັບຂອງຫວານເຢັນເພິ່ນພີ່ນ້ອງ ກໍຈະມີໝາກແຕງໄທ ເຂົ້າໂພດ ແລ້ວກໍໝາກມີ້ ແລ້ວກໍມັນມ່ວງຕົ້ມເລະໄປໜ້ອຍໜຶ່ງ ແຕ່ຫົວໜ້າເພິ່ນວ່າບໍ່ເປັນຫຍັງເນາະ. ໃສ່ພວກກະທອກກະທິລົງໄປ ໃສ່ນ້ຳເຊື່ອມ ບາດນີ້ແລ້ວກໍໃສ່ນ້ຳແຂງ ແລ້ວກໍແລ້ວ ເພິ່ນບໍ່ໄດ້ມີຫຍັງຫຼາຍເລີຍ ການເຮັດຂອງຫວານເຢັນໃຫ້ຫົວໜ້າພີ່ນ້ອງ. ໜ້າຕາ ແລະ ສີສັນປະມານນີ້ ພໍຜ່ານບໍ່ພີ່ນ້ອງ? ຫາກຈະບໍ່ມີສີສັນປານໃດຫັ້ນນະ.